ສະບາຍດີ ສະບາຍດີທຸກຄົນ ມາພົບກັບຊ່ອງສາວອິນກິນແຊບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ກໍອິນກໍເປັນແມ່ຄົວໜຶ່ງວັນພີ່ນ້ອງ ເພິ່ນຍົກໃຫ້ອິນເປັນແມ່ຄົວໜຶ່ງວັນ ເພາະວ່າເປັນວັນອາທິດອິນພັກເວກເດີ. ກ່ອນອື່ນຕື່ນນອນມາອິນກໍຊິດັງໄຟ ດັງໄຟເພື່ອຊິມາໜຶ້ງເຂົ້າພີ່ນ້ອງ. ອິນກໍຊິມາຂວາດຂີ້ເຖົ້າອອກຈາກເຕົາຫັ້ນນະ ແລ້ວກໍເອົາຖ່ານໃສ່ ຖ່ານກໍມີແຕ່ກ້ອນໃຫຍ່ໆພີ່ນ້ອງ. ແຕ່ກ້າໄດ້ຖ່ານນະ ເຮົາຕິດນະ ມັນກໍຕິດໂລດໄຟນະ ມີແຕ່ອັນໃຫຍ່ໆ. ບັດນີ້ອິນກໍຊິມາອັນນັ້ນ ອັນແນວດັງອິນກໍຊິເປັນຖົງຢາງເດີພີ່ນ້ອງເດີ. ສ່ວນຫຼາຍອິນຊິມັກໃຊ້ເປັນຖົງຢາງ ຢາງແນວອື່ນກໍມີຢູ່ ແຕ່ອິນກໍບໍ່ໄດ້ຄ່ອຍໃຊ້ຫັ້ນນະ ອິນຊິມັກໃຊ້ເປັນຖົງຢາງຫຼາຍກວ່າ. ໄຟກໍເລີ່ມຕິດແລ້ວພີ່ນ້ອງ ດັງແປັບດຽວມັນກໍຕິດຖ່ານນະ ຖ່ານກ້າໆເດ້ພີ່ນ້ອງ. ບາງອັນນະ ມັນເປັນເມັດເບົາໆຫະ ໂອ້ ບໍ່ຈະກ້າຖ່ານນີ້. ອິນກໍຊິມາຫັກໄມ້ທູພີ່ນ້ອງ ຫັກໄມ້ທູ ມາອອຍໄຟ ຫຼືວ່າອີ່ຫຍັງເກາະ ຕະຂຽບບໍ ອິນລະເອີ້ນໄມ້ທູ. ຫຼັງຈາກນັ້ນກໍໄຟເຮົາກໍເລີ່ມຕິດເລີ່ມຫຍັງແລ້ວ ອິນກໍຊິເອົາຖ່ານໃສ່ຫຼາຍໆກ່ອນພີ່ນ້ອງ ເພາະວ່າມື້ນີ້ໜຶ້ງເຂົ້າຫຼາຍ ໜຶ້ງເຂົ້າຫຼາຍ ເພາະວ່າໜຶ້ງໃຫ້ຊ່າງເພິ່ນ ເພິ່ນມາເຮັດກະທ່ອມນ້ອຍຫັ້ນນະ ເອີ້ນກະທ່ອມເນາະ ອັນທ່ອມນ້ອຍໆນະ ສ່ວນຫຼາຍອິນຊິເອີ້ນຕູບ. ນີ້ໄຟກໍເລີ່ມຕິດເລີ່ມກ້າແລ້ວພີ່ນ້ອງ ຕິດໄວໆໄດ໋ ແປັບດຽວກໍຕິດ. ຫຼັງຈາກນັ້ນອິນກໍຊິມາຄ້າງໝໍ້ໜຶ້ງ ໝໍ້ໜຶ້ງກໍບອກເລີຍພີ່ນ້ອງ ດຳໆພີ່ນ້ອງ ບໍ່ມີບ່ອນອື່ນດຳກວ່ານີ້ອີກແລ້ວ. ອິນກໍຄ້າງກັບຄ້າງກໍບໍ່ຢາກຕິດປານໃດ ເພາະວ່າຖ່ານອິນໃຊ້ຖ່ານບໍ່ສະເໝີກັນຫັ້ນນະ ໝໍ້ໜຶ້ງກໍແງງໆ ຈະໄດ້ຄ້າງກະ. ຫຼັງຈາກນັ້ນອິນກໍຊິມາອັນນັ້ນ ມາຄ້າງຫົດເຂົ້າພີ່ນ້ອງ ອິນກໍໄປຊື້ເຂົ້າມາ ອິນກໍມາຄ້າງຫົດເຂົ້າ ອິນກໍໜຶ້ງເຂົ້າຫຼາຍ ມັນເຕັມໂຫດ ເພາະວ່າຢ້ານນັ້ນ ຢ້ານບໍ່ພໍກິນຫັ້ນນະພີ່ນ້ອງ ອິນກໍໜຶ້ງຫຼາຍໆ ແບບວ່າຢ້ານຊ່າງເພິ່ນບໍ່ອີ່ມຫັ້ນນະ ຢ້ານບໍ່ມີແຮງເຮັດວຽກເນາະ. ຫຼັງຈາກທີ່ອິນນັ້ນຄ້າງຫົດເຂົ້າແລ້ວ ແລ້ວກະຫົດເຂົ້າກໍແງງໆ ພີ່ນ້ອງ ອິນກະສຽດມັນ. ຫຼັງຈາກນັ້ນເຂົ້າອິນກະອາຍແລ້ວພີ່ນ້ອງ ຕັດພາບມາຕອນເຂົ້າສຸກແລ້ວ ພຸ້ນ ຄັນຕວດ ຕວດແລ້ວຫອມໆ ໄດ້ວ່າແທ້ ແບບເຂົ້າໄໝ້ຫັ້ນນະພີ່ນ້ອງ ຫອມກຸ້ມໆເລີຍ ໄຂຝາຂຶ້ນນີ້. ຫຼັງຈາກນັ້ນອິນກະຊິຊອຍໆ ເອົາໃສ່ຕິບເຂົ້າ ເຕັມຕິບພີ່ນ້ອງ ຈົນໂຊດຕິບເລີຍ ໂຊດຕິບລະໝອມ ແລ້ວອິນກະປິດຝາໄວ້. ຫຼັງຈາກນັ້ນອິນກະໄປຊື້ຂອງກິນພີ່ນ້ອງ ເພາະວ່າອິນຕື່ນສວາຍມື້ນີ້ ຜິດທີ່ສຸດຄືອິນຕື່ນສວາຍ ອິນມີແນວຊິເວົ້າ ອິນຕື່ນສວາຍ ກໍເລີຍບໍ່ໄດ້ເຮັດກິນອີ່ຫຍັງ ກໍເລີຍວິ່ງໜຶ້ງເຂົ້າ ແລ້ວກໍໄປຊື້ຂອງກິນ. ອິນກະຊິຊື້ເປັນລາບພີ່ນ້ອງມື້ນີ້ ມັນຊິມີລາບສຸກ ລາບດິບ ແລ້ວກໍອິນຊື້ນ້ຳຊຸບນຳ ເພາະວ່າອິນບໍ່ໄດ້ເຮັດກິນ ອິນຕື່ນສວາຍພີ່ນ້ອງ ອິນຕື່ນ 7 ໂມງປາຍ. ອິນກະຊິມາຊື້ລາບ ຊື້ສາມຢ່າງພີ່ນ້ອງມື້ນີ້. ທາງຮ້ານເພິ່ນກະມີແບບວ່າໃຫ້ນັ່ງກິນຢູ່ຮ້ານນຳໄດ໋ພີ່ນ້ອງ. ອັນນີ້ຄືຮ້ານລາບເຈົ້າເກົ່າເລີຍ ເຈົ້າດັງເລີຍ ແບບວ່າມີຄົນມາກິນຫຼາຍໆໄດ໋ ກາງເວັນກາງຫຍັງ ເຕັມຮ້ານເພິ່ນນະ. ຫຼັງຈາກນັ້ນອິນກະຊິໄດ້ລາບພີ່ນ້ອງ ນີ້ໄດ້ມາແລ້ວ ລາບສຸກ ລາບດິບ ແລ້ວກະນ້ຳຊຸບມັນ ແລ້ວກະຜັກກັບພີ່ນ້ອງ. ຫຼັງຈາກນັ້ນອິນກະຊິໄປສົ່ງເຂົ້າໃຫ້ຊ່າງເພິ່ນພີ່ນ້ອງ. ນີ້ຕິບເຂົ້າກັບຕິບບັກໃຫຍ່ນີ້ ອັນຊ່າງເພິ່ນຫິວເຂົ້າ ແລ້ວພວກອິນຕື່ນສວາຍ ອິນກະວິ່ງໄປພີ່ນ້ອງ. ຫຼັງຈາກນັ້ນມາຮອດກະອັນພ້າວເທາະໃສ່ຈານໃສ່ຖ້ວຍແລ້ວພີ່ນ້ອງ ເພາະວ່າຊ່າງເພິ່ນຊິຫິວເຂົ້າ ເພາະວ່າອິນຕື່ນສວາຍ. ຜິດທີ່ສຸດຄືອິນຕື່ນສວາຍ ກະຊິມາຈັດໃສ່ຖ້ວຍໃສ່ຈານພີ່ນ້ອງ. ຖ້າຊ່າງເພິ່ນ ຊ່າງເພິ່ນກະແນມໜ້າແລ້ວ ຫິວເຂົ້າເນາະ ຕາຫົວເລີຍພີ່ນ້ອງເອີຍ. ແມ່ຄົວກັບແມ່ຄົວຕື່ນສວາຍວ່າຊັ້ນ. ຫຼັງຈາກນັ້ນອິນກະຊິມາຮາຍນ້ຳເຢັນໃຫ້ເພິ່ນພີ່ນ້ອງ ເພາະວ່າອິນຊື້ນ້ຳເຢັນມາຖົງໜຶ່ງ ແລ້ວກະຊິແບ່ງກັນ ຄັນຊິກິນຜູ້ດຽວ ອຸ້ຍ ບໍ່ຄືເນາະ ກະຊິແບ່ງກັນໃຫ້ຜູ້ລະຈອກ ຜູ້ລະຈອກພີ່ນ້ອງ. ອັນນີ້ຄືກາເຟນົມປົນໂອວັນຕິນເດີພີ່ນ້ອງເດີ. ຫຼັງຈາກນັ້ນກະມາກິນເຂົ້າຕໍ່ພີ່ນ້ອງ. ຊ່າງເພິ່ນກະກິນເອົາ ກິນເອົາ ແບບເພິ່ນຫິວເຂົ້າແໝ ກະຊິມີອັນແກງໄກ່ນຳພີ່ນ້ອງ ແກງໄກ່ໃສ່ຫວາຍ ຜັກກັບກະມີ ຜັກສະຫຼັດ ແລ້ວກະຜັກອັນ ຜັກພີ້ລະເກາະ ຜັກກາດຫັ້ນນະ ຜັກກາດພີ້ລະເກາະ ເຂົາເອີ້ນຜັກກາດເຜັດຫັ້ນນະ. ເຂົ້າກະເຕັມຕິບພີ່ນ້ອງ. ຊ່າງເພິ່ນກະກິນ ກິນເອົາແຊບພີ່ນ້ອງ ເບິດກິນຫຼາຍຄົນ ກິນກະຊິກິນອັນເບິດປູແປ້ນໄປເລີຍເດີພີ່ນ້ອງເດີ ເພາະວ່າ ຕູບອີ່ຫຍັງກໍຍັງບໍ່ແລ້ວຫັ້ນນະ ກໍເລີຍຊິກິນປະມານນີ້ເອົາ. ຕູບກໍຍັງຕະລະເຢະຢູ່ພີ່ນ້ອງ ຫາກະມຸງ ຍັງບໍ່ໄດ້ປູພື້ນປູຫຍັງຊ້ຳ ໃຫ້ຊ່າງເພິ່ນມາເຮັດໃຫ້ ເພາະວ່າເວລາອອກໄປສວນໄປຫຍັງ ພໍໄດ້ນັ່ງພັກນັ່ງຜ່ອນຫັ້ນນະພີ່ນ້ອງ ນັ່ງຊົມວິວຊີ້ຫັ້ນນະ ພໍຫາບ່ອນຊົນ. ອັນນີ້ໄປຍາມໃດບໍ່ມີບ່ອນຊົນພີ່ນ້ອງ ຫາຊົນຢູ່ແຕ່ພຸ່ມໄມ້ຫັ້ນແຫຼະ ກູຈູດຢູ່ຄືໜູນີ້. ມາ ບາດນີ້ອິນກະຕຸ້ຍຄ່ຳໜຶ່ງພີ່ນ້ອງ ລາບກໍແຊບໆເດ້ພີ່ນ້ອງ ເພາະວ່າເຈົ້າດັງເລີຍອັນນີ້ຫະ ມັນເປັນສືບຕໍ່ກັນມາຕັ້ງແຕ່ລຸ້ນປູ່ລຸ້ນຍ່າເລີຍ ຈົນມາຮອດລຸ້ນລູກລຸ້ນຫຼານ ເພິ່ນກໍສືບຕໍ່ກັນມາເລີຍ. ນ້ຳຊຸບກໍນົວໆ ພີ່ນ້ອງ ກິນມື້ນີ້ກໍເຂົ້າກໍເບິດໄປຕິບໜຶ່ງພີ່ນ້ອງ ແຊບແຮງ ແບບວ່າໄປສວຍເດ້ຫັ້ນນະ ໄປຊ່າງເພິ່ນກໍພໍດີຫິວເຂົ້າເນາະ ຫິວເຂົ້າກໍກິນແຊບ ແລະອິນກໍກິນນຳເຂົາອີກແລ້ວພີ່ນ້ອງເອີຍ ມາອິນກໍກິນຜູ້ດຽວກໍບໍ່ແຊບເນາະ ອິນກໍຕ້ອງນັ່ງກິນນຳເພິ່ນອີກແຫຼະ ເພິ່ນກໍມາ ມາ ມາ ມາກິນນຳກັນວ່າ ຫ້ວຍ ທີນີ້ກໍເຂົ້າກິນແລ້ວແຫຼະ. ບາດນີ້ກະອິນກັບໄປເອົາມະເຂືອມາໃຫ້ເພິ່ນຫັ້ນນະພີ່ນ້ອງ ເພາະວ່າອິນລືມປິດມະເຂືອມາ ອິນກໍຍ່າງໄປເອົາມະເຂືອໃນຕົ້ນມັນ ມະເຂືອກໍເປັນດົກໆ ພີ່ນ້ອງ ເພາະວ່າປຸຖິ້ມໄວ້ແລ້ວກໍບໍ່ໄດ້ໄປຫົດນ້ຳຫົດຫຍັງ ແຕ່ມັນກໍເປັນ ຕົ້ນມັນກໍສີເຫຼືອງໆ ເດ້ ເພາະວ່າບໍ່ມີນ້ຳຫັ້ນນະ ເພາະວ່າອິນໄປໄກ່ເດືອນລະເທື່ອປະມານນີ້ ບາງເທື່ອກໍ 2 ເດືອນເທື່ອໜຶ່ງ ແຕ່ມັນກໍເປັນໄດ໋. ແຕ່ອີ່ຕົນມັນບໍ່ໄດ້ຫົດນ້ຳຫົດໃນພີ່ນ້ອງເອີຍ ປູກຖິ້ມໄວ້. ຫຼັງຈາກນັ້ນກໍມາກິນເຂົ້າຕໍ່ພີ່ນ້ອງ ເອົາມະເຂືອມາໃຫ້ເພິ່ນແລ້ວກໍກິນວ່າ ທັງກິນທັງລົມກັນແລ້ວພີ່ນ້ອງເນາະ ຕາມພາສາຫັ້ນແຫຼະ. ສ່ວນອິນກໍຊິດູດນ້ຳເຢັນນຳພີ່ນ້ອງ ນ້ຳເຢັນກໍປະຂ້າງໆເລີຍເດ້ ບໍ່ໄດ້ປະເລີຍ. ສ່ວນຫຼາຍອິນກໍຊິກິນເປັນລາບສຸກເດີພີ່ນ້ອງເດີ ລາບດິບອິນກໍບໍ່ຄ່ອຍກິນ ເພາະວ່າອິນບໍ່ຄ່ອຍມັກກິນດິບປານໃດຫັ້ນນະ ລາບດິບອິນກໍຊື້ມາໃຫ້ພວກເພິ່ນກິນ. ອັນນີ້ກໍຄືນ້ຳມັນ ນ້ຳກາເຟພີ່ນ້ອງ ກາເຟເຢັນໆ ຊື່ນໃຈ ແຊບ ອາກາດຮ້ອນໆເນາະພີ່ນ້ອງເນາະ. ສ່ວນມື້ນີ້ກໍຊິກິນກັນສີ່ຄົນພີ່ນ້ອງ ກິນເຂົ້ານຳກັນສີ່ຄົນມື້ນີ້ ເພາະວ່າຊ່າງເພິ່ນກໍສອງຄົນ ແລ້ວກໍອິນ ແລ້ວກໍອ້າຍ. ສຳລັບຄລິບນີ້ກໍອິນຂອບໃຈຫຼາຍເດີ ທີ່ເຂົ້າມາຮັບຊົມໃຫ້ກຳລັງໃຈອິນ ຂອບຄຸນຫຼາຍໆເດີ ທີ່ຊັບພອດອິນຕະຫຼອດມາ. ອ່ອມໄກ່ໃສ່ຫວາຍກໍແຊບໆເດ້ພີ່ນ້ອງ ຫວາຍກໍບໍ່ໄດ້ຂົມປານໃດຫັ້ນນະ ສ່ວນມົດກໍຂຶ້ນໄວໆ ພີ່ນ້ອງ ເພາະວ່າປະເຂົ້າໃສ່ພື້ນເດ້ເນາະ ມົດໄດ້ກິນກໍມົດແດງໄຜ່ຫັ້ນນະພີ່ນ້ອງ ປ້າດ ຈັກມາທາງໃດ ໄດ້ກິນໄວໆ ດັງດີ ດັງດີໄດ້ມົດນະ. ສຳລັບຄລິບນີ້ກໍບາຍບາຍ.